ເນາະ. ໂທ້ ບາດນີ້ພີ່ນ້ອງເອີຍ ສະໃດໃຫ້ເພິ່ນ ແລ້ວກໍຈັດສົ່ງໃຫ້ເພິ່ນແດ່ເດີ. ໂອ້ ຕາໄດ້ເດ້ພີ່ນ້ອງເອີຍເນາະ. ຄົບວົງຈອນພີ່ນ້ອງເອີຍ ມານີ້ເນາະ ຕັດ ສະ ຈັດສົ່ງ ເມືອຮອດເຮືອນແບບຕັ້ງສະຫງົບເມືອເລີຍພີ່ນ້ອງເອີຍ. ເຄີຍຈັກເທື່ອຢູ່ບໍ່ ເພິ່ນສະໃຫ້ແບບນີ້? ບໍ່ເຄີຍ ຄັ້ງແລກເນາະ. ມີຄົນສະຜົມໃຫ້. ອໍ ແຮງເຂັ້ມເຂົ້າພີ່ນ້ອງເອີຍ ໃຫ້ກວ່າພະເອກອັນອິນເດຍ. ໃຈປ້າລຸງກ່ອນທີ່ຮັບທີ່ເບິ່ງທີ່ຊົມ ໂດຍ ກັບ FC ທຸກຄົນ ທີ່ມາຮັບມາຊົມ ໂດຍ ກົດໄລ ກົດ Subscribe ແດ່ເດີ ກົດກຳລັງໃຈໃຫ້ແດ່ເດີ ຄອມເມັນມາຫຼາຍໆເດີ. ເຈົ້າ ເນາະ ອັນນີ້ຮ້ານຖືວ່າຮ້ານສຸດໆໃນສະຫວັນນະເຂດໄດ້ ຮ້ານໂດ່ງດັງໃນປະເທດລາວ. ຮ້ານໂດ່ງດັງໃນປະເທດລາວ. ໂດ່ງດັງ ຈື່ ຈັກຊື່ເພິ່ນຢູ່ບໍ່? ຊ່າງຫຍັງ? ຊ່າງດອນບາເບີ. ມີແຕ່ກະດູກກັບລາວຕັດໄດ້ນີ້. ຖ້າຜູ້ໃດຢາກສົນໃຈຢາກມາຕັດເນາະ ຄັນຜູ້ໃດຢາກມາສົນໃຈ ຮ້ານຫຍັງ? ຮ້ານຊ່າງດອນ ຊ່າງດອນ. ຜູ້ໃດສົນໃຈຮ້ານຊ່າງດອນເນາະ ກະແວະມາຫາໄດ້ເລີຍເນາະ. ຊົງຜົມລາວເທ່ມາກເລີຍ. ໂອເຄ ດູຜົມຕອນນີ້ນີ້ ພໍ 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 ພໍ. ໂທ້ ຂ້ອຍລະເດີນຫາເຈົ້າຢູ່ ເຈົ້າລອຍມາຫາຜູ້ສາວຢູ່ພີ້ ອັນນີ້ພີ່ນ້ອງເອີຍ. ນ້ອງສອນ ຫຍັງ ຫາເບິ່ງຫຍັງ ຫາຢາກໄດ້ຫຍັງ? ໄດ້ເກີບ. ເກີບມັນບໍ່ແມ່ນຢູ່ໂຊນນີ້ຕິ? ພຸ້ນ ຢູ່ທາງໃດ? ພີ້ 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 ນີ້ເກີບ. ໂອ້ ພີ່ນ້ອງເອີຍເນາະ ເພິ່ນລອຍມາຜູ້ດຽວ ເພິ່ນຄິດວ່າເພິ່ນໄປຕັດຜົມຕັດອີ່ຫຍັງຢູ່ພຸ້ນເນາະ ແທ້ມາຫາເບິ່ງຜູ້ແສກຜູ້ສາວຢູ່ພີ້ນີ້ເອງ. ໃສ ເອົາລຸ້ນໃດ? ເລາະເບິ່ງ ເລາະເບິ່ງເນາະ. ລາຄາເລີ່ມຕົ້ນເທົ່າໃດສາວ? 300,000 ປາຍ. 300,000 ປາຍ. ເອົາແບບນີ້ບໍ່? ຖືແບບສະບາຍໆ ບໍ່ຕ້ອງໃສ່ອັນນັ້ນເນາະ. ແຕ່ວ່າລຸ້ນນີ້ທົນເນາະ. ເນາະ ໃສ່ເບີຫຍັງເຈົ້າ ເບີຫຍັງ? ລອງກໍໄດ້ ລອງເບິ່ງເນາະ. ເອົາຈັກຄູ່ໜຶ່ງມາ ດຽວອ້າຍຊື້ໃຫ້. ເບິ່ງແບບ ແບບຄີບກໍມີ ໄດ້ແບບຄີບ. ເພິ່ນບໍ່ຄ່ອຍມັກມັ້ງນີ້ພີ່ນ້ອງ. ເອົາແບບຄີບ ສະໄຕແບບໃດອີກ? ເດ້ ເດ້ ແບບຄີບ ທາງນີ້ ທາງນີ້ ທາງນີ້ກໍມີ ແບບຄືເຈົ້າໃສ່ນີ້ກໍມີ. ນີ້ເລືອກເບິ່ງ ເກີບຜູ້ຍິງແລ້ວນີ້. ຊື້ມາຝາກຜູ້ສາວບໍ່? ຊື້ໃສ່ເອງ ຊື້ໃສ່ເອງແຫຼະຕິ. ເອົາແບບໃດຊະ ລອງເບິ່ງ. ຍັງບໍ່ຖືກໃຈກໍບໍ່ເອົານ້ອງເອີຍເນາະ ໄປເບິ່ງຮ້ານໃໝ່ ຍັງບໍ່ຖືກໃຈເນາະ. ເອົາ ພີ່ນ້ອງເອີຍເນາະ ຕໍ່ຈາກຄລິບກ່ອນ ກ່ອນຊິໄປເສີມຫຼໍ່ ກະພານ້ອງເພິ່ນແວະມາຫ້າງເນາະ ຫ້າງໜຶ່ງໃນຕົວເມືອງສະຫວັນນະເຂດ ພີ່ນ້ອງເອີຍເນາະ ເປັນໄອເຕັກເນາະ ຫ້າງໄອເຕັກ. ໄດ້ບໍ່ເນາະ ບາດນີ້ພີ່ນ້ອງເອີຍ ກົ້ມໆ ສ່ອງໆ ມອງໆ ຢູ່. ຊື້ຂອງຢູ່ໃນຫ້າງກະຊິລາຄາຢາກໜັກໆ ແດ່ໜ້ອຍໜຶ່ງພີ່ນ້ອງເນາະ. ຢູ່ບ້ານເຮົາແຮງກະເຕັກ. ໃສ ບໍ່ມີບໍ່? ສະແກນເບິ່ງຮຽບຮ້ອຍແລ້ວ. ຕາຍຄັກບາດນີ້ພີ່ນ້ອງເອີຍ ບອກຜູ້ສາວເພິ່ນແມ່ລະ ບໍ່ມີເນາະ. ເບິ່ງຮ້ານໃໝ່ເນາະ. ຂອບໃຈເດີ ສາວເດີ. ໂອ້ຍ ບໍ່ຕົງສະເປັກ ສະເປັກຍາກຂະໜາດເພິ່ນນີ້ກໍໄດ້ພີ່ນ້ອງເອີຍເນາະ. ຄົນຂີ້ຮ້າຍກໍໄດ້ ໂອ້ຍ ພໍແລ້ວ. ໂອ້ຍ ເຈົ້າມາບໍ່ທັນເມື່ອກີ້ນີ້ ເພິ່ນເປີດບັນໄດເລື່ອນເນາະ ເພິ່ນປິດແລ້ວບາດນີ້. ເມື່ອກີ້ນີ້ເພິ່ນເປີດບັນໄດເລື່ອນຢູ່. ເຈົ້າເຄີຍຂີ່ຈັກເທື່ອບໍ່ ບັນໄດເລື່ອນນີ້ ບັນໄດເລື່ອນ ເລື່ອນ ເລື່ອນ? ມັນຊິເລື່ອນຂຶ້ນເລື່ອນລົງຢູ່ເນາະ. ເອົາ ພາເພິ່ນມາຍ່າງຫ້າງກ່ອນ ຄັ້ງແລກຫ້າງໃນລາວ. ແບບນີ້ກໍໄດ້ນີ້ເກີບ ນີ້ສ່ວນຫຼາຍຈະເປັນຂອງຜູ້ຍິງນ້ອງ. ນີ້ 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 ເອົາບໍ່? ນີ້ ໂອ້ ແພງເດ້ນີ້ກໍໄດ້ພີ່ນ້ອງເນາະ. ໄດ້ ໄດ້ບໍ່? ລອງບໍ່ຈັກຄູ່? ອ້າຍກໍວ່າຢາກໄດ້ຢູ່ເດ້ນີ້ກໍໄດ້ ແຕ່ວ່າ ໂອ້ ເບົາເນາະ. ໂອ້ ເບົາໆ ເບິດເລີຍທາງໃນ ບໍ່ໄດ້ມີໃດ. ແມ່ນ ເບິ່ງເທິງບໍ່ມີ ມັນບໍ່ຄ່ອຍໃຫຍ່ຫ້າງຢູ່ຝັ່ງລາວເຮົາເນາະ. ງາມບໍ່ພີ່ນ້ອຍ? ລອງໃສ່ກໍໄດ້. ພໍດີເລີຍເດ້ຫະ. ຮະ ບໍ່ຄືບໍ່? ໃຊ່ ໂດຍ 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 ຂອບໃຈຫຼາຍໆເນາະ. ໂອ້ ບໍ່ຕົງສະເປັກບໍ່? ນີ້ບໍ່? ຮະ? ເປັນວັນເດັກນ້ອຍສາກົນມື້ນີ້ເນາະ. ຄົນກໍຫຼາຍໆແດ່ໜ້ອຍໜຶ່ງເນາະ. ເປັນຫ້າງສະຫວັນໄອເຕັກ ພີ່ນ້ອງເອີຍ ນີ້ເນາະ ເປັນຫ້າງໜຶ່ງຫ້າງດຽວໃນຕົວເມືອງສະຫວັນນະເຂດ. ໂທ້ ມາຢືນຢູ່ນີ້ກ່ອນ ຖ່າຍຮູບໃຫ້ກ່ອນ. ໂອ້ ພີ່ນ້ອງເອີຍ ຍາກເດ້ ເພິ່ນຊິໄດ້ມາທ່ຽວແບບນີ້ນີ້ເນາະ. ເອົາ ດຽວພາເພິ່ນໄປຊື້ເກີບຢູ່ເສັ້ນໃນເມືອງອີກກ່ອນເນາະ. ໄປ ຍັງຕັດຜົມຍັງບໍ່ແລ້ວຢູ່. ເອົາ ມາ ນີ້ ເລືອກເບິ່ງທາງໃນກໍມີ. ໂອ້ ສະເປັກຍາກເດ້ເພິ່ນກໍໄດ້ ພີ່ນ້ອງເອີຍເນາະ. ຄົນບໍ່ແມ່ນສະເປັກເພິ່ນກໍບໍ່ມັກກໍບໍ່ເອົາອີກໄດ໋ ລາວກໍໄດ້ ພີ່ນ້ອງເອີຍເນາະ. ເກີບຫຍັງ? ເກີບຄີບບໍ່? ໂທ້ ຈະໄດ້ເກີບ ມັນເປັນຄີບແບບນີ້ຢູ່ເນາະ ແບບເກີບສົບຢູ່ ແຕ່ວ່າລາວຢາກໄດ້ແບບ ອີ່ຫຍັງເນາະ. ມີຊື່ບໍ່? ຄັນບໍ່ມີກະເອົາ. ລຸ້ນນັ້ນບໍ່ ຫຼືວ່າໂຕ? ເພິ່ນຢາກໄດ້ປະມານແບບນີ້ແຫຼະນີ້. ແບບນີ້ແຫຼະ ແຕ່ວ່າແບບ ຊ້ອນນີ້ ໃສ່ສະບາຍນີ້ ເກີບເຮັດວຽກ. ມັນສະເປັກບໍ່? ເນັ້ນຄວາມທົນທານ. ນີ້ ອັນນີ້ກະຄັກຄືກັນ. ແຕ່ວ່າເອົາໂຕໄຊໃຫຍ່ເພິ່ນຊິມີໃຫ້ຢູ່ບໍ່? ນີ້ ຖືເກີບໂຕນີ້. ໂອ້ ນີ້ກໍຄັກເດ້ນີ້. ເກີບລຸ້ນນີ້ສີດຳມີບໍ່? ສີດຳບໍ່ມີ ຍັງແຕ່ແດງ. ອໍ ແມ່ນ ຍັງແຕ່ສີແດງ. ໂອ້ ເບີອື່ນມີຢູ່. ຄັກເດ້ນີ້ກໍ ເທົ່າໃດກໍເອື້ອຍ? ຕອນນີ້ 750. 750. ໂອ້ໂຕ ເທົ່າໃດ? 700 ບາດ. ເທົ່າໃດເງິນລາວ? ເງິນລາວເຮົາ 600,000. ເຮົາຊື້ຢູ່ໃສນະ? ຮະ? ແພງເນາະ. ເອົາ ໃຫ້ນ້ອງເພິ່ນເລືອກເກີບກ່ອນ ພີ່ນ້ອງເອີຍ ໄດ້ຢູ່ບໍ່? ເອົາເນາະ ມາຕໍ່ກັນຢູ່ທີ່ລາວຈະເລີນບາດນີ້ ພີ່ນ້ອງເນາະ. ສະຖານທີ່ທ່ອງທ່ຽວ ຫຼືວ່າອາຫານການກິນເນາະ ຕອນແບບເອີ້ນຕະຫຼາດກາງຄືນແບບນີ້ເນາະ ພາກັນມາຍ່າງມາເລາະ ຊາວນັກທ່ອງທ່ຽວ ເພາະວ່າທາງເກົາຫຼີ ໄຕ້ຫວັນເນາະ ຈີນ ລາວ ໄທ ພີ່ນ້ອງເອີຍເນາະ ກໍມີຈຸດດຽວນີ້ແຫຼະ ພີ່ນ້ອງເອີຍ. ໂອ້ ເອົາ ບ່າວສອນມາທ່ຽວລາວຈະເລີນຄັ້ງແລກ ພີ່ນ້ອງເອີຍ. ຕື່ພະລັງ ໄປ ປູ ມາເມື່ອກີ້ນີ້ຍັງບໍ່ທັນໄດ້ ຕະຫຼາດຍັງບໍ່ທັນເປີດເມື່ອກີ້ນີ້ ພີ່ນ້ອງເອີຍເນາະ. ດຽວຊິພາກິນປາແຊລມອນ ຢາກບໍ່? ຢາກ. ປາແຊລມອນລ້ຽງໄດ້ແຕ່ຈານດຽວເດ້ພີ່ນ້ອງເອີຍເນາະ. ລ້ຽງຫຼາຍຈານບໍ່ໄຫວ. ຈານໜຶ່ງເທົ່າໃດ? ແພງ. ໂທ້ ເອົາ ພີ່ນ້ອງເອີຍ ມາເນາະ ຊິພານ້ອງເພິ່ນໄປຕັດຜົມໃນຮ້ານຕັດຜົມດັງທີ່ສຸດໃນສະຫວັນນະເຂດເນາະ. ໂດຍ. ເປັນຮ້ານຊ່າງລອນບາເບີ ພີ່ນ້ອງເນາະ. ຮ້ານຊ່າງລອນບາເບີ ຜູ້ນີ້ເພິ່ນເປີດ ຜູ້ດີຜູ້ເປີດແລ້ວ. ຄົງຊິເທ່ແຫຼະ ຊົງຜົມຂ້ອຍມື້ນີ້ ມັນຊິອອກເປັນແນວໃດ? ອ້າວ ມາຮອດຮຽບຮ້ອຍ ພີ່ນ້ອງເນາະ. ນີ້ຢືນຢູ່ໜ້າຮ້ານກ່ອນກໍໄດ້ເນາະ ໂດຍ ຖ້ານ້ອງວິນເພິ່ນຕັດແລ້ວກ່ອນກໍໄດ້. ໂດຍ. ເອົາ ພີ່ນ້ອງ ທັກທາຍສະບາຍດີ. ເອົາ ສະບາຍດີພີ່ນ້ອງ. ສະບາຍດີ ສະບາຍດີປ້າລຸງເນາະ. ມື້ນີ້ພານ້ອງສອນມາເບີກກັນ ໄປນັ່ງທຸກທີ່ໄດ້ ເພິ່ນເກັບເງິນເດ້. ຮະ? ເພິ່ນເກັບເງິນເດ້ ຢູ່ພຸ້ນນະ. ຕາຍແລ້ວ. ເອົາ ນັ່ງຢູ່ນອກກ່ອນເນາະ ຈອງຄິວກ່ອນໜ້ອຍໜຶ່ງ. ໂດຍ. ລໍຄິວ ລໍວິນເນີກ່ອນເນາະ ວິນເນີເພິ່ນມາກ່ອນ. ຮ້ານເພິ່ນເປີດ 3 ໂມງເຖິງທ່ຽງຄືນເນາະ. ໂດຍ. 3 ໂມງແລງຮອດທ່ຽງຄືນເປີດ. ເທົ່າໃດລາຄາ? ງາມທີ່ສຸດ. ລາຄາເທົ່າໃດບໍ່? ຮ້ານດັງທີ່ສຸດເດ້ໃນ ເຄີຍຈັກບໍ່ນີ້? ເຄີຍເຫັນບໍ່? ມາ ມາ. ລາຄາເທົ່າໃດຕັດຜົມ? 100,000. 100,000. ມີແຕ່ຄົນດັງທັງນັ້ນເລີຍຕັດຜົມເນາະ ເຫັນບໍ່? ຍອດ. ໄປ ເຂົານັ່ງຖ້າຢູ່ໃນ ຈອງຄິວກ່ອນ. ໄປ ລໍຄິວ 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 ລໍຄິວ. ຄິວເພິ່ນຫຼາຍເດ້ ເພິ່ນບໍ່ໄດ້ໃຫ້ຕັດເດ້ ຄັນບໍ່ຈອງຄິວນີ້. ເອົາເນາະ ອັນນ້ອງສອນຈະເອົາຊົງໃດ ນ້ອງສອນ? ມັກຊົງໃດ? ພຸ້ນ ຊົງພຸ້ນ. ອໍ ນີ້ໆໆ ຂ້ອຍຊິຈັດໃຫ້ລາວນີ້ ຊົງນີ້. ເອົາຫຼໍ່ໆເດີ. ອັນນີ້ບໍ່? ເອົາຢູ່ບໍ່? ຢູ່ບໍ່? ມັກຢູ່ບໍ່? ລອງຊົງຕ່ຳ ລອງຊົງກາງ. ໂດຍ ມັກ ມັກຢູ່ນະ ເບິ່ງນີ້ໂອ້ຍ. ກີດກາງເນາະ. ປ່ຽນເປັນເຮັດເປີ້ຍຂຶ້ນດີຫຼັງ ລອງເບິ່ງ. ກ່ອນກັບບ້ານພີ່ນ້ອງເອີຍ ມື້ອື່ນເນາະ ພາເພິ່ນມາປ່ຽນໂສມຫຼັງຄາໃໝ່ເນາະ ໃນຮ້ານທີ່ວ່າ ຖືວ່າ ໂອ້ ເນາະ ໃຜມາຕັດຢູ່ຮ້ານນີ້ ຖືວ່າສຸດເດ້ພີ່ນ້ອງເອີຍເນາະ ຮ້ານດັງໃນສະຫວັນນະເຂດເຮົາເດ້ນີ້ເນາະ. ຄົນດັງເນາະ ສອນເພິ່ນກໍໂຊກດີແລ້ວເນາະ. ໂດຍ. ຄັ້ງແລກ ຄັ້ງແລກຂອງນ້ອງສອນໄດ້ຕັດຜົມຢູ່ຮ້ານຊ່າງລອນ. ຮ້ານຊ່າງລອນ. ໂດຍ. ເຄີຍໄດ້ຍິນບໍ່? ບໍ່ເຄີຍ. ຊ່າງລອນບາເບີ. ຂ້ອຍບໍ່ຮູ້. ເອົາແບບໃດເລືອກເອົາ ມີເບິດ. ຄຳວ່າຢາກໃຫ້ຕັດຫຼໍ່ແບບນີ້ກໍຕັດຄໍໂລດແລ້ວ ເກີດໃໝ່ ເກີດໃໝ່ຊະກ່ອນຈັ່ງຊິຫຼໍ່ຄືເພິ່ນ. ຝຣັ່ງເນາະ. ຢາກໄດ້ຝຣັ່ງດຳ. ເຫັນເມື່ອກີ້ນີ້ຄືວ່າໄປຖ່າຍຮູບກັບຝຣັ່ງບໍ່? ໂດຍ. ໂອ້ໂຫ ກ້າແທ້ເຈົ້າເນາະ ຂ້ອຍຍັງບໍ່ໄດ້ກ້າເດ້ຫັ້ນພີ່ນ້ອງເອີຍ. ຂ້ອຍບໍ່ຮູ້ແລ້ວ ລັກໄປ. ໂອ້ໂທ້ ຂຶ້ນຮູບໜ້າປົກເສີຍພີ່ນ້ອງເອີຍ. ຂໍນຳລາວວ່າຈະລັກຖ່າຍຄືກັນ ເຂົາວ່າ ຖ່າຍຮູບ ລາວກໍ ເວົ້າເປັນຢູ່ບໍ່? ເພິ່ນເຂົ້າໃຈເຈົ້າຢູ່ບໍ່? ຂໍຖ່າຍຮູບ. ເຂົ້າໃຈ. ນີ້ໆໆ ຊົງນີ້ເທ່ ເທ່ຊົງນີ້ເນາະ. ບີຜົມກັບຫຼັງ ໂອ້ຍ ຍອດ ສອນເດ້ເນາະ ເອົາໃຈເພິ່ນເປັນພິເສດເລີຍພີ່ນ້ອງເອີຍເນາະ. ມື້ນີ້ເບິດມື້ ແລ່ນເຫາະແລ່ນຫອບເນາະ. ເອົາ ຄັ້ງໜຶ່ງຂອງນ້ອງເພິ່ນພີ່ນ້ອງເອີຍເນາະ ກະມື້ອື່ນຊິ ຊິພານ້ອງເພິ່ນໄປຢ້ຽມພໍ່ເນາະ ພໍ່ ອັນໄປຢ້ຽມອ້າຍ ພີ່ນ້ອງ ຢ້ຽມອ້າຍເນາະ ກ່ອນກັບວ່າຊັ້ນຊະ. ເຮົາກະຊິເດີນທາງອອກມາແຕ່ເຊົ້າແດ່ ມື້ອື່ນກໍໄດ້ເນາະ ເພື່ອແວະຫຼາຍໝ່ອງຫຼາຍບ່ອນ ກໍຊິຮອດບ້ານຄ່ຳຄືເກົ່າ ພີ່ນ້ອງເອີຍ ເຊໂປນເນາະ. ມື້ອື່ນກິນເຂົ້າກິນນ້ຳແລ້ວກະ ບ່າວຈັນອອກມາສົ່ງເຂົ້າຕູ້ພໍ່ ແລ້ວກະຊິເຂົ້າໄປຮັບເອົານ້ອງເພິ່ນເນາະ ເດີນທາງ. ຢ່າງແລກເລີຍເຮົາກໍມຸ່ງໜ້າໄປໝ່ອງສູນບຳບັດເນາະ. ຈັກຊິໝ່ອງໃດ ດຽວຖາມທາງຜູ້ໃຫຍ່ບ້ານຕິບໍ ຜູ້ໃຫຍ່ບ້ານເພິ່ນມີຮູ້ນຳຢູ່ບໍ່ມື້ນະເນາະ. ເອົາ ເພາະວ່າຂ້ອຍບໍ່ໄດ້ເບິ່ງໃບນັ້ນນຳເພິ່ນ ມີແຕ່ບ່າວບຸນເບິ່ງຜູ້ດຽວ. ເພາະວ່າຫຼັກ 34 ຫັ້ນນະ ຫຼັກ 34 ມັນຕ້ອງຢູ່ຫຼັກ 35 ຫັ້ນແຫຼະເນາະ. ໂອເຄ ຢູ່ຫັ້ນແຫຼະ ມີໝ່ອງດຽວ ກັບຫຼັກ 34 ເດ້ພີ່ນ້ອງເອີຍ. ຫາຊື້ແນວຢູ່ແນວກິນໄປຝາກລາວ ເພາະລາວດີໃຈເນາະ. ເພາະເພິ່ນກະມີງົບຢູ່ ແມ່ເພິ່ນໃຫ້ງົບມາ 3000. ໂອ້ ໃນການໄປຢ້ຽມເພິ່ນນີ້ບໍ່? ແມ່ນ. ມອບເງິນມອບຄຳໄປໃຫ້ເພິ່ນອີກເນາະ. ແມ່ນ ມອບສອນຊື້ ຂອງກິນ ສະບູສະມັນຫຍັງ ໂສ້ງເສື້ອ. ເສື້ອ. ເສື້ອນີ້ເພິ່ນໜ້າຊິມີແບບພ້ອມຂອງເພິ່ນຢູ່ ໜ້າຊິມີແບບຄືຄ້າຍຊຸດໂຮງຮຽນ ຄ້າຍແບບຊຸດພ້ອມຂອງສູນບຳບັດເພິ່ນຢູ່. ເງິນເປັນເງິນຫຍັງໄດ້ບໍ່ຫັ້ນນະ ເພາະວ່າເພິ່ນບອກໃຫ້ໄປຖາມເພິ່ນເນາະ ຢ່າມີຄວາມດຽວກັນເລີຍ. ບໍ່ເຄີຍພີ່ນ້ອງເນາະ ເອົາໄປຖາມເບິ່ງ. ມີຮອດຮູບອັນທ່ານໄກສອນຢູ່ໃນໂຮງຫົວອີກກໍມີໄດ໋. ເອົາບໍ່ ເຈົ້າເອົາບໍ່? ເອົາແບບຮູບທ່ານໄກສອນໃສ່ຫົວໄດ້ບໍ່? ເອົາຫົວຮູບເມສຊີບໍ່? ນີ້ ເມສຊີກໍມີນີ້. ເອົາທັງໄກສອນ. ນີ້ເພິ່ນຖືວ່າສຸດຍອດເລີຍ ຮ້ານເພິ່ນເຮັດນີ້ພີ່ນ້ອງເນາະ ເຮັດຮູບຄົນກໍໄດ້ ເຮັດຮູບໃຜກໍໄດ້ ແຕ່ວ່າທາງຫົວໜ້າຊ່າງເພິ່ນຍັງບໍ່ໄດ້ມາພີ່ນ້ອງເອີຍເນາະ ເຈົ້າຂອງຮ້ານເພິ່ນຍັງບໍ່ມາ ມາຄ່ຳໆ. ໄປ ເລີ່ມເລີຍ ເອົາຊົງໃດບອກອ້າຍເພິ່ນເລີຍ. ນີ້ຊົງນີ້ ເພິ່ນວ່າຢາກໄດ້ຊົງໃດ ຊົງໃດ ປະມານ ຊົງນີ້ ແຕ່ທາງຫຼັງແບບຄືນີ້. ເພິ່ນຢາກໃຫ້ຕັດທາງຫຼັງແບບຮູບນີ້ ແບບຊົງນີ້ ທາງຫຼັງແບບນີ້ນະ. ເອົາ ລອງເບິ່ງ ຊິໄດ້ບໍ່? ພາມາແຕ່ເຊໂປນພຸ້ນໄດ໋ບ່າວເອີຍນີ້. ໂດຍ ເນາະ ເກັບມາຈາກອັນພູຈາກພູຈາກຜາພຸ້ນ ແປງໃຫ້ເພິ່ນໃໝ່ແດ່ ຊົງຜົມເນາະ. ຊ່າງເຈົ້າຂອງຮ້ານເພິ່ນບໍ່ມາເນາະ ອ້າຍເນາະ ບ່າວເນາະ. ໂອ້ ບໍ່ເຄີຍໄດ້ຕັດນຳເພິ່ນຈັກເທື່ອ ມີແຕ່ບ່າວຕຽງເນາະ ບ່າວຕຽງເພິ່ນໄດ້ຕັດນຳເພິ່ນຢູ່ ແຕ່ວ່າຈັນຍັງບໍ່ເຄີຍເນາະ ມີແຕ່ຊ່າງຜູ້ນີ້ແຫຼະປະຈຳ. ເອົາ ລໍສັກຄູ່ ດຽວຊິເປັນຈັ່ງໃດເນາະ ປ່ຽນຫຼັງຄາໃໝ່ໃຫ້ນ້ອງສອນມື້ນີ້. ຕັດໃຫ້ມັນສັ້ນໆເລີຍເດີ ຢູ່ເພື່ອເດີ ຍາວໂພດ. ເອົາ ລອງເບິ່ງ ຊິປ່ຽນຜີໃຫ້ເປັນເຜດຢູ່ບໍ່ມື້ນີ້ພີ່ນ້ອງເອີຍ? ເອີຍ ຍັງບໍ່ທັນໄດ້ຕັດຢູ່ ລໍເລີຍ. ເບິ່ງຂ້າງເບິ່ງຫຼັງລໍ. ໂອ້ຍ ມັນເໝືອນຄົນຫຼໍ່ແຕ່ເກົ່າບໍ່ຈັກຊັ້ນນີ້ເນາະ. ເທ່ນີ້ ນີ້ລົງໝົດແລ້ວ ກວາດກັບບັກສະແລວ. ເນາະ ໂທ້ ສະໃດໃຫ້ເພິ່ນ ແລ້ວກະຈັດສົ່ງໃຫ້ເພິ່ນແດ່ເດີ. ໂອ້ ຕາໄດ້ເດ້ພີ່ນ້ອງເອີຍເນາະ. ໃສ່ມາພີ້ນ້ອງສອນ ມານອນພີ້ບາດນີ້ ມານອນຢູ່ນີ້. ເຮັດຫຍັງອີກ? ຢາລະ ບໍ່ ສະຜົມໃຫ້ ສະຜົມ ສະຜົມ. ແຕ່ງຕົວຫຼໍ່ ເອົາເລີຍ ເອົາໄມກ່ອນ. ອຶບ ໂອ້ ຄົບວົງຈອນພີ່ນ້ອງເອີຍ ມານີ້ເນາະ ຕັດ ສະ ຈັດຊົງ ເມືອຮອດເຮືອນແບບຕັ້ງສະຫງົບເມືອເລີຍພີ່ນ້ອງເອີຍ. ລຸ້ນແບບວ່າ ບໍ່ຕ້ອງອາບນ້ຳນະ ເມືອນະ ອາບນ້ຳບໍ່ຕ້ອງສະຫົວ. ເຄີຍຈັກເທື່ອຢູ່ບໍ່ ເພິ່ນສະໃຫ້ແບບນີ້? ບໍ່ເຄີຍ ຄັ້ງແລກເນາະ. ມີຄົນສະຜົມໃຫ້ຄັ້ງແລກເດ້ນີ້ພີ່ນ້ອງ ຍິ້ມເປີຍເປີຍຢູ່ເນາະ. ໂກ້ປານຫ່ານ. ເອົ້າ ພີ່ນ້ອງ ແນວບໍ່ເຄີຍກໍໄດ້ເຄີຍບາດນີ້ເນາະ ແນວບໍ່ໄດ້ກິນກໍໄດ້ກິນ ຄັ້ງແລກແຫຼະ ນ້ອງເພິ່ນກໍໄດ້. ພວກເຮົາກໍສຸດແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ເອົາ ລອງໃຫ້ນ້ອງເພິ່ນຈັດຊົງ ແລ້ວຈັ່ງມາເບິ່ງນຳກັນວ່າຊິປ່ຽນຜີເປັນເຜດບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ສັກຄູ່. ໂທ້ ພີ່ນ້ອງ ຢ້ານລາວເມືອ ຢ້ານລາວບໍ່ກ້າຮອດອາບນ້ຳພຸ້ນແຫຼະມື້ນີ້ເນາະ. ຢ້ານບໍ່ກ້າຮອດລົ້ມຫົວນອນພຸ້ນແຫຼະ ຢ້ານຊົງມັນຕົກນີ້ພີ່ນ້ອງເອີຍ. ໂທ້ ໃສເນາະ ຫັນມາໃຫ້ປ້າໃຫ້ລຸງເບິ່ງກ່ອນນະ. ໂອ້ ເນາະ ພີ່ນ້ອງເອີຍ ນີ້ແຫຼະເພິ່ນວ່າໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງເນາະ. ຜູ້ສາວທີ່ບອກເລີກເຈົ້ານະ ເຫັນຊົງຜົມນີ້ໄປ ໂອ້ ຮັບຮອງ ໄປໄກໂລດ ໄປກວ່າເກົ່າອີກບໍ່? ໂທ້ໆ ພີ່ນ້ອງເອີຍ ແຮງເຂັ້ມເຂົ້າບາດນີ້. ໃສ່ນະມາພີ້ ອັນດຽວ ປ້າໃຫ້ລຸງເບິ່ງກ່ອນກວ່າ. ນັ່ງດີໆກ່ອນ ດີໆ ອັນນີ້ທ່ຽງກ່ອນກວ່າ. ໂອ້ໂທ້ ພີ່ນ້ອງເອີຍເນາະ. ແນມກ້ອງ ແນມກ້ອງກ່ອນ ແນມກ້ອງ ແນມກ້ອງເນາະ. ເອົາ ເຮັດມືສອງຂ້າງ. ເອີ ໜຶ່ງ ສອງ ໜຶ່ງ ສອງ. ອໍ ແຮງເຂັ້ມເຂົ້າພີ່ນ້ອງເອີຍ ໃຫ້ກວ່າພະເອກອັນອິນເດຍ ດຳປີ ເນາະ. ໂອ້ ເທ່ໆໆໆ ເນາະ ປ່ຽນຜີເປັນເຜດອີ່ຫຼີອັນນີ້ເນາະ ຮ້ານນີ້ສຸດຍອດເນາະ. ໂດຍ ໂອ້ ຕ້ອງຊົງໄປນີ້ແຫຼະນ້ອງເອີຍ ຈັ່ງເກົາເນາະ ເພິ່ນເອີ້ນຊົງອັນຜູ້ສາວຢິກແມ່ແລ້ວແຫຼະ ແບບນີ້ນະເນາະ. ເປັນຈັ່ງໃດ ຮູ້ສຶກວ່າຕົວເອງເທ່ຂຶ້ນຢູ່ບໍ່ ຫຼືວ່າຈັ່ງໃດ? ເທ່ຂຶ້ນ ເທ່ຂຶ້ນຫຼາຍເນາະ. ໂດຍ ເອົາ ໂອເຄ ກຳນັ້ນກໍລາປ້າລາລຸງລາພີ່ລານ້ອງກ່ອນເນາະ. ໂດຍ ຄລິບນີ້ ດຽວຊິອອກພາໄປຊິມປາແຊລມອນອີກຈັກຈານເນາະ. ໂດຍ ຈັ່ງພາກັນກັບມື້ນີ້ພີ່ນ້ອງເອີຍເນາະ. ໂດຍ ມື້ນີ້ ເອົາ ຄຳເທ່ຫຼາຍກໍ ໂດຍ ສະບາຍດີປ້າລຸງ. ຂອບມຸກຂອບໃຈປ້າລຸງກ່ອນ ໂດຍ ທີ່ຮັບທີ່ເບິ່ງທີ່ຊົມ. ໂດຍ ກັບ FC ທຸກຄົນທີ່ມາຮັບມາຊົມ. ໂດຍ ກົດໄລກົດ Subscribe ແດ່ເດີ ກົດກຳລັງໃຈໃຫ້ແດ່ເດີ ຄອມເມັນມາຫຼາຍໆເດີ. ເຈົ້າ ເນາະ ອັນນີ້ຮ້ານຖືວ່າຮ້ານສຸດໆໃນສະຫວັນນະເຂດໄດ້ ຮ້ານໂດ່ງດັງໃນປະເທດລາວ. ຮ້ານໂດ່ງດັງໃນປະເທດລາວ. ໂດ່ງດັງ ຈື່ ຈັກຊື່ເພິ່ນຢູ່ບໍ່? ຊ່າງຫຍັງ? ໂອ້ຍ ຮ້ານໂດ່ງດັງໃນປະເທດລາວ ນີ້ ຊ່າງລອນ. ຮ້ານຊ່າງລອນ ຮ້ານຊ່າງລອນ. ຊ່າງລອນບາເບີ. ມີແຕ່ກະດູກກໍລາວຕັດໄດ້ນີ້. ເຫຼືອແຕ່ກະດູກ. ໂອ້ຍ ຊົງຜົມກໍຍັງເທ່ຢູ່ເໝືອນເດີມ. ເອົາ ຝາກຮ້ານໃຫ້ເພິ່ນແດ່ ຖ້າຜູ້ໃດຢາກສົນໃຈຢາກມາຕັດເນາະ. ຄັນຜູ້ໃດຢາກມາສົນໃຈ ຮ້ານຫຍັງ? ຮ້ານຊ່າງລອນ ຊ່າງລອນ. ຜູ້ໃດສົນໃຈຮ້ານຊ່າງລອນເນາະ ກະແວະມາຫາໄດ້ເລີຍເນາະ. ຊົງຜົມລາວເທ່ມາກເລີຍ. ໂອເຄ ດູຜົມຕອນນີ້ນີ້. ພໍ ພໍກ່ອນ ພໍແລ້ວ ພໍແລ້ວ. ໂອ້ຍ ໂອ້ຍ ຄັກອີ່ຫຼີເນາະ. ໂອ້ຍ ຈົບໄປ ຈົບ ຈົບ. ຮ້ານເພິ່ນຢູ່ໃສ? ຮ້ານເພິ່ນຕັ້ງຢູ່ສະຫວັນນະເຂດ. ຕັ້ງຢູ່ສະຫວັນນະເຂດ. ຮ້ານເພິ່ນຕັ້ງຢູ່ສະຫວັນນະເຂດ. ລາວຈະເລີນ ລາວຈະເລີນ ນະຄອນໄກສອນພົມວິຫານ ນະຄອນໄກສອນ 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 ໂອ້ຍ ໄກສອນ. ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ມຸກນິຫານ. ພໍ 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 ພໍແລ້ວ ພໍ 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 ຮ້ານເພິ່ນຊິເສຍບໍ່ໄດ້ນີ້. ພໍ ພໍ ເອົາລາກ່ອນ ລາ ສະບາຍດີ ສະບາຍດີ. ໂອ້ຍ ຂ້ອຍບໍ່ຮູ້ເດ້ ຕາຍຄັກ ຕາຍຄັກ ໄປພີ່ນ້ອງເອີຍເນາະ. ເອົາກ່ອນ ຮ້ານເພິ່ນຊິເສຍກວ່ານີ້ ໄປກ່ອນເດີພີ່ນ້ອງເດີ. ລາກ່ອນ. ເອີຍ ຕາຍແລ້ວ. ເອີ ໂທ້.